ກ່ອນອື່ນແມ່ນໃຫ້ຈື່ໂລໂກ້ຂອງມັນນີ້. ໂລໂກ້ມັນຈະເປັນຕົວໜັງສືສີຂາວ ແບັກກຣາວສີສົ້ມ. ແຕ່ວ່າ 12 12 ທັງກ້ອງນີ້ມັນບໍ່ໄດ້ຕາຍຕົວ ຂຶ້ນກັບແຕ່ລະຊ່ວງທີ່ເຮົາໂຫຼດ ແລ້ວເຂົາເຈົ້າອັບເດດມາແບບໃດ. ເວລາເຮົາຈະໂຫຼດ ເຮົາຂຽນເປັນຊື່ພິງອິນກໍໄດ້ ຫຼືວ່າຫັນຊື່ກໍໄດ້. ທີ່ບອກວ່າຕ້ອງຈື່ໂລໂກ້ ເພາະວ່າຫຍັງ? ເພາະວ່າໃນ Play Store ທີ່ເຮົາຈະເຂົ້າໄປໂຫຼດນະ ມັນກໍຍັງມີໂລໂກ້ທີ່ຄ້າຍໆຄືກັນເລີຍນີ້ເດ້ ແຕ່ວ່າແບັກກຣາວເປັນສີແດງ ແລ້ວອີກຕົວໜຶ່ງແມ່ນແບັກກຣາວເປັນສີຂາວ ທັງກ້ອງນີ້. ແຕ່ວ່າມັນບໍ່ຕ້ອງໄປໂຫຼດຕົວນັ້ນ ເຮົາຕ້ອງໄປໂຫຼດຕົວແບັກກຣາວສີສົ້ມນີ້ ມັນຈຶ່ງແມ່ນແອັບຕົວກາງເລີຍ ແອັບຫຼັກໆຂອງມັນ. ໃນນີ້ມັນຍັງມີແອັບຕົວໜຶ່ງອີກ ເປັນແອັບຈິງຕົງ. ຈິງຕົງ ແອັບຕົວນີ້ມັນກໍເປັນແອັບຊື້ເຄື່ອງຂອງຈີນຄືກັນ. ເຄື່ອງມັນຈະແພງກວ່າ ແຕ່ວ່າມັນຮັບປະກັນກວ່າຢູ່ເທົາປາວຫັ້ນ. ແຕ່ວ່າຍ້ອນມັນແພງແຫຼະ ຄົນຈີນຈຶ່ງໃຊ້ຕົວເທົາປາວນີ້ຫຼາຍກວ່ານະ. ອັນເມື່ອກີ້ມັນປິດ VPN ຊື່ໆ ເພາະວ່າຢູ່ຈີນ ຄັນບໍ່ໃຊ້ VPN ຈະເຂົ້າ Play Store ບໍ່ໄດ້. ໂອເຄ ເຂົ້າມາເນາະ. ບ່ອນທາງເທິງນີ້ແມ່ນເສີດເຄື່ອງ. ສົມມຸດເຮົາ ວິທີເສີດນີ້ກໍສຳຄັນຄືກັນ ມັນມີຫຼາຍເທັກນິກຄືກັນ. ຄືສົມມຸດກໍລະນີທີໜຶ່ງ ເຮົາຢາກເສີດກ້ອງຖ່າຍຮູບເນາະ ແຕ່ເຮົາບໍ່ຮູ້ພາສາຈີນວ່າແນວໃດ ເຮົາຮູ້ຊື່ອັນຍີ່ຫໍ້ຂອງກ້ອງນະ ເຮົາສາມາດຂຽນຊື່ຍີ່ຫໍ້ມັນໃສ່ເລີຍກໍໄດ້ ເປັນພາສາອັງກິດນັ້ນແຫຼະ. ດຽວປ່ຽນພາສາກ່ອນ. ຂຽນຊື່ຍີ່ຫໍ້ຂອງມັນເລີຍ ມັນກໍສາມາດເສີດເຫັນໄດ້ຄືກັນ. ຫຼືຖ້າໃຜຮູ້ພາສາຈີນກໍຂຽນພາສາຈີນໃສ່ເລີຍກໍໄດ້. ທີນີ້ສົມມຸດ Canon ກໍເຫັນເລີຍເດ້. ນອກຈາກມັນຈະເຫັນກ້ອງ ມັນຍັງເຫັນພວກເຄື່ອງທີ່ແບບ ອັນໃຊ້ກັບກ້ອງນະ ພວກເຄື່ອງໃກ້ຄຽງທີ່ໃຊ້ກັບກ້ອງ ບໍ່ວ່າຈະເປັນແບັດເຕີຣີ ເມມໂມຣີ ຫຼືວ່າເຄື່ອງສາກ ເຫັນໝົດເລີຍ ເລນກໍມີ. ອັນນີ້ແມ່ນກໍລະນີທີ່ເຮົາຮູ້ຊື່ຍີ່ຫໍ້ສິນຄ້າ. ຕໍ່ມາແມ່ນກໍລະນີທີ່ວ່າເຮົາຮູ້ວ່າ ເຮົາຮູ້ພາສາຈີນແມ່ນບໍ່? ສົມມຸດຄຳວ່າເສື້ອຜ້າ ພາສາຈີນເວົ້າວ່າ ອີຟູ ແມ່ນບໍ່? ແຕ່ເຮົາບໍ່ຮູ້ວ່າຫັນຊື່ຂຽນແນວໃດ ເຮົາຂຽນເປັນພິງອິນຂອງມັນກໍໄດ້ ອີຟູ ແລ້ວມັນຈະອອກມາທາງກ້ອງນີ້ ແມ່ນໝົດເລີຍ. ຕົວທີໜຶ່ງນີ້ແມ່ນ ອີຟູໜຸຍ ແປວ່າເຄື່ອງຜູ້ຍິງ, ທີສອງແມ່ນ ອີຟູລາລາ, ທີສາມແມ່ນ ອີຟູນານ ເຄື່ອງຜູ້ຊາຍ. ສົມມຸດເຮົາເສີດເຄື່ອງຜູ້ຍິງແມ່ນບໍ່? ມີຄົບເບິດເລີຍ ແບບໃດກໍມີ. ສົມມຸດວ່າໃນນີ້ ສິ່ງທີ່ເຮົາຕ້ອງຮຽນຮູ້ມັນແມ່ນຫຍັງ? ຫຼັກໆເລີຍ ອັນທີໜຶ່ງ ເລື່ອງລາຄາແມ່ນບໍ່? ຕໍ່ມາ ຕົວເລກເຫັນບໍ່? 1094 ແມ່ນຈຳນວນຄົນຊື້ ມັນຈະບອກລະອຽດເລີຍ. ອັນນີ້ແມ່ນລາຄາແມ່ນບໍ່? ຕົວນີ້ຈະແມ່ນ 30,000 ຄົນ 31,000 ຄົນຊື້ ກໍຖືວ່າຊື້ຫຼາຍສົມຄວນ. ແລະ ອີກຢ່າງໃນນີ້ທີ່ສຳຄັນເລີຍແມ່ນຫຍັງ? ເຮົາຕ້ອງເບິ່ງວ່າທາງນີ້ ຕົວນີ້ນະ ແມ່ນບອກວ່າເຄື່ອງຫັ້ນຢູ່ແຂວງໃດ ຂາຍຢູ່ຈຸດໃດ. ເຄື່ອງຫັ້ນຈະມີກວາງໂຈ ມີ ວູຮານ ມີຊູໂຈ ມີຫາງໂຈ ກວາງໂຈ ອີ່ຫຍັງມີໝົດເລີຍ. ສະນັ້ນເຮົາຕ້ອງເບິ່ງວ່າເຄື່ອງນີ້ຢູ່ໃສພ້ອມແມ່ນບໍ່? ແລະ ຈຳເປັນຫຍັງທີ່ເຮົາຕ້ອງເບິ່ງວ່າເຄື່ອງຫັ້ນຢູ່ໃສ? ເພາະວ່າ ຄືສົມມຸດວ່າ ລູກຄ້າຕ້ອງການເຄື່ອງຫັ້ນໄວ້ດ່ວນແມ່ນບໍ່? ເຮົາຢູ່ລາວຊະ ເຮົາຕ້ອງສັ່ງເຄື່ອງທີ່ມັນຢູ່ກວາງໂຈ ມັນຈຶ່ງຈະມາໄວແມ່ນບໍ່? ຖ້າເຮົາໄປສັ່ງເຄື່ອງຢູ່ປັກກິ່ງ ສາງອັນຮັບສົ່ງເຄື່ອງຈີນລາວນະ ສາງໃຫຍ່ມັນຢູ່ກວາງໂຈ. ຖ້າເຮົາໄປສັ່ງເຄື່ອງພື້ນດຽວກັນທີ່ວ່າຢູ່ກວາງໂຈກໍມີ ປັກກິ່ງກໍມີ ເຮົາໄປສັ່ງຕົວຢູ່ປັກກິ່ງ ປັກກິ່ງຕ້ອງໃຊ້ເວລາສົ່ງແຕ່ພຸ້ນມາຮອດກວາງໂຈ ໃຊ້ເວລາໄປແລ້ວສາມມື້ ຫຼື ສອງມື້ຢ່າງຕ່ຳ ແລ້ວຈຶ່ງເລີ່ມຂົນສົ່ງຕັ້ງແຕ່ກວາງໂຈອອກມາຫາລາວນີ້ ກໍໃຊ້ເວລາຕື່ມໄປແລ້ວຫຼາຍມື້ເຕີບ. ອັນນີ້ມັນຈະເປັນສິ່ງທີ່ເຮົາຕ້ອງຮູ້. ສະນັ້ນ ຖ້າວ່າຢູ່ເປຈິງກໍມີ ກວາງໂຈກໍມີ ເຮົາສັ່ງຢູ່ກວາງໂຈດີສຸດ. ຕໍ່ຄົນຢູ່ຈີນຄືກັນຫັ້ນແຫຼະ ຄືວ່າຖ້າເຮົາຢູ່ການຊູແມ່ນບໍ່? ການຊູແມ່ນຕາເວັນຕົກສຽງເໜືອ. ສະນັ້ນເຮົາຕ້ອງສັ່ງຢູ່ປັກກິ່ງມາຫາຫັ້ນຈະໄວກວ່າ. ອັນນີ້ກໍແມ່ນຈຸດທີ່ເຮົາຕ້ອງເບິ່ງຄືກັນວ່າເຄື່ອງຢູ່ໃສ. ອັນທີໜຶ່ງ ລາຄາ, ອັນທີສອງ ຈຳນວນຄົນຊື້. ໃນນີ້ສຳຄັນທີ່ສຸດນະ ແມ່ນຈຳນວນຄົນຊື້ ເພາະວ່າສິນຄ້າຕົວນີ້ນະ ສົມມຸດວ່າບາງທີເຮົາໄປເສີດເນາະ ເຫັນສູນຄົນ ອັນນີ້ເຮົາກໍບໍ່ຄວນຈະໄປຊື້. ຕໍ່ມາສົມມຸດວ່າເຮົາຄລິກເຂົ້າໄປໃນແມ່ນບໍ່? ສົມມຸດເຮົາຄລິກເຄື່ອງໂຕນີ້ຊະ ມີ 20,000 ຄົນຊື້. ເຄື່ອງໂຕນີ້ມັນບອກຫຍັງແດ່ໃນນີ້? ໜຶ່ງ ແມ່ນເລື່ອງລາຄາ. ອັນ 199 ນີ້ມັນເປັນແບບເຂົາເຮັດມາດຶງດູດຄວາມສົນໃຈເຮົາຊື່ໆດອກ. ສ່ວນໂຕນີ້ແມ່ນເວລາທີ່ເຂົາເຈົ້າເຮັດເປັນໂປຣໂມຊັນ, ບາງທີມັນກໍບໍ່ໄດ້ເປັນ 198 ແທ້ໆດອກ. ອັນນີ້ນີ້ຂຶ້ນກັບຊ່ວງຊື່ເດີ, ບໍ່ໄດ້ເປັນແບບນີ້ຕະຫຼອດ ໂຕເວລາທີ່ມັນແລ່ນໆຢູ່ນີ້. ແຕ່ໃນນີ້ສຳຄັນທີ່ສຸດທີ່ເຮົາຕ້ອງເບິ່ງມີຫຍັງແດ່? ໜຶ່ງ ແມ່ນຫຍັງ? ບ່ອນນີ້ ຈະເອົາໂຕທີ່ມັນມີຕົວເລກບ່ອນນີ້ໃຫ້ເບິ່ງເດີ. ຄືສົມມຸດໂຕນີ້ ໂຕນີ້ເດີ ອັນນີ້ແມ່ນລາຄາແມ່ນບໍ່? ອັນນີ້ນີ້ເຮົາຕ້ອງໄດ້ເບິ່ງ ອັນນີ້ແມ່ນຄ່າຂົນສົ່ງ ຄ່າຂົນສົ່ງທີ່ວ່າພໍ່ຄ້າຫັ້ນນະ ຈະເອົາຄ່າຂົນສົ່ງນຳເຮົາ. ໂຕນີ້ແມ່ນເຮົາຕ້ອງເບິ່ງໃຫ້ລະອຽດ ເພາະວ່າຫຼາຍໆຄົນ ສົມມຸດເວລາທີ່ມີລູກຄ້າສັ່ງເຄື່ອງເນາະ ແລ້ວເຮົາຈະເອົາລາຄາໂຕນີ້ໄປບອກລູກຄ້ານະ ແລ້ວລືມເບິ່ງບ່ອນນີ້ ເຮັດໃຫ້ລືມບວກຄ່າສົ່ງທີ່ຮ້ານເຂົາຈະເອົານຳເຮົາ ແລ້ວເອົາລາຄາໂຕນີ້ຫັ້ນໄປຄິດໄລ່ ແລ້ວບອກລູກຄ້າວ່າ ເສື້ອຜືນນີ້ຂາຍເທົ່ານີ້ເດີ ແຕ່ວ່າຊ້ຳພັດລືມບວກໃຫ້ຄ່າຂົນສົ່ງນີ້ ເພາະວ່າບາງຮ້ານຄ່າຂົນສົ່ງກໍແພງຫຼາຍເດີ. ອັນທີໜຶ່ງກໍຄືເບິ່ງລາຄາ, ອັນທີສອງເບິ່ງຄ່າຂົນສົ່ງ, ອັນທີສາມເຮົາຈຶ່ງມາເບິ່ງວ່າເຄື່ອງໂຕນີ້ຢູ່ໃສແມ່ນບໍ່? ອັນທີສີ່ແມ່ນເບິ່ງຄອມເມັນ, ຄອມເມັນແມ່ນເບິ່ງຢູ່ໃສ? ກໍຄືເບິ່ງຢູ່ບ່ອນນີ້. ກໍຄືເລື່ອນລົງມາ ເລື່ອນລົງມາ ມັນຈະຢູ່ທາງກ້ອງນີ້. ອັນນີ້ແມ່ນເປົາເປີຍຜິງເຈ້ຍ ແປວ່າຄຳເຫັນຂອງລູກຄ້າ. ຄລິກເຂົ້າມາມັນກໍຈະເປັນໜ້າຕາແບບນີ້. ໃນນີ້ມັນຈະມີຫຍັງແດ່? ອັນນີ້ແມ່ນຈຸ້ຍຊິນ ແປວ່າໃໝ່ທີ່ສຸດ ໝາຍຄວາມວ່າຄອມເມັນທີ່ວ່າຫາກະຄອມເມັນບໍ່ພໍເທົ່າໃດມື້. ຕໍ່ມາແມ່ນໂຢຖູ ແປວ່າມີຮູບ. ໂຕນີ້ແມ່ນຄອມເມັນດີເນາະ, ໂຕນີ້ແມ່ນຄຸນນະພາບດີ, ເຄື່ອງນຸ່ງສະບາຍ, ເຄື່ອງງາມ, ມັນກໍຈະແຍກໃນປະເພດຂອງການຄອມເມັນດອກ. ແຕ່ວ່າໃນນີ້ເຮົາສາມາດເບິ່ງ, ສ່ວນໃຫຍ່ເຮົາຈະບໍ່ເບິ່ງດອກ ອັນວ່າເຄື່ອງດີ, ເຄື່ອງງາມ, ນຸ່ງຄັກອີ່ຫຍັງຊີ້, ເຮົາຈະເບິ່ງແຕ່ວ່າມີຮູບພາບແມ່ນບໍ່? ມີຮູບພາບ ໃນພວກນີ້ເຮົາສາມາດເຂົ້າມາເບິ່ງໄດ້. ແລະ ອີກຢ່າງເທັກນິກຕົວໜຶ່ງກໍຄື ບາງຄັ້ງເນາະ ວິທີເອົາຮູບໄປໂພສຂາຍນະ, ເອົາຮູບໄປໂພສ ຮູບທີ່ມີສິນຄ້າໄປໂພສຂາຍ, ບາງຄັ້ງເຮົາສາມາດມາຊອກເອົາຈາກນີ້ກໍໄດ້ໄປໂພສ. ເພາະໃນນີ້ມີແບບລູກຄ້າທີ່ເຂົານຸ່ງແລ້ວເຂົາຖ່າຍໄດ້ຮູບງາມໆເດ້, ກໍສາມາດເອົາໄປກໍໄດ້. ເອົາໄປໂພສຕໍ່ກໍໄດ້. ໂອເຄ ໃນນີ້ກໍມີຮູບ, ຮູບນີ້ເຮົາຕ້ອງເບິ່ງເພື່ອຫຍັງ? ເຮົາຕ້ອງເບິ່ງເພື່ອໄດ້ຮູ້ວ່າສິນຄ້າແທ້ໆມັນເປັນແນວໃດ. ເພາະວ່າມີຫຼາຍໆຊຸດອີ່ຫຼີທີ່ແບບເຫັນຢູ່ໜ້າຕາໂຕນີ້ນະ ລະງາມຫຼາຍ, ແຕ່ວ່າເມື່ອຄລິກເຂົ້າໄປເບິ່ງໃນຄອມເມັນທີ່ເຂົາເຈົ້າຖ່າຍສິນຄ້າແທ້ລົງ ແລ້ວເຮົາຈະໄດ້ຮູ້ເລີຍວ່າສິນຄ້າຕົວຈິງເປັນແນວໃດ. ອັນນັ້ນແມ່ນການທີ່ເຮົາຕ້ອງຮຽນເບິ່ງຄອມເມັນຂອງລູກຄ້າທີ່ເຄີຍຊື້. ໂອເຄ ທວນຄືນກໍຄື ໜຶ່ງ ແມ່ນເລື່ອງລາຄາ, ສອງ ແມ່ນເລື່ອງຄ່າຂົນສົ່ງ ເຮົາຕ້ອງເບິ່ງ, ສາມ ອັນນີ້ບໍ່ມີຫຍັງດອກ, ສາມ ແມ່ນເຄື່ອງນັ້ນຂາຍຢູ່ບ່ອນໃດ, ແຕ່ວ່າບໍ່ຄ່ອຍສຳຄັນດອກ ເຄື່ອງຂາຍຢູ່ບ່ອນໃດຫັ້ນ ປານກາງ ບໍ່ໄດ້ສຳຄັນຫຼາຍ. ສີ່ ແມ່ນຄອມເມັນຂອງລູກຄ້າ. ຫ້າ ແມ່ນບ່ອນເລືອກເຄື່ອງ. ບ່ອນເລືອກເຄື່ອງນີ້ກໍສຳຄັນຄືກັນ. ບາງຄັ້ງສົມມຸດເຮົາມາເລືອກເອົາແບບ ຮູບແບບຕົວນີ້ແມ່ນບໍ່? ແຕ່ວ່າມັນບໍ່ມີ ມັນກໍຈະບອກລະອຽດເລີຍວ່າບໍ່ມີອີ່ຫຍັງຊີ້. ສະນັ້ນເຮົາຕ້ອງໄດ້ມາເບິ່ງຄືກັນ. ບ່ອນເລືອກເຄື່ອງຈະແມ່ນຢູ່ບ່ອນນີ້. ຖ້າເຮົາບໍ່ຮູ້ເນາະວ່າມັນແມ່ນຕົວໃດພາຍໃນສອງສາມສີ່ອັນ ເຮົາຄລິກເຂົ້າໄປໂລດເທື່ອລະອັນ ມັນບໍ່ເປັນຫຍັງດອກ.